ດີລູກຄ້າໝົດທຸກຄົນ, ມື້ນີ້ເຮົາມາຣີວິວອັນບອກຕັກຕິໂກເນາະ. ໂຕນີ້ຈະເປັນມາໃໝ່ເນາະ ປີ 2026 ນີ້ເນາະ. ໂຕນີ້ ທ້າຍນີ້ພັກໄດ້ເນາະ, ທ້າຍນີ້ພັກໄດ້. ຖັງຈະເປັນຖັງຄາບອນເນາະ, ອັນນີ້ຈະເປັນຂອງລູກຄ້າຄົນໜຶ່ງທາງຫຼວງພະບາງເນາະ. ໂຕນີ້ຈະເປັນວາວກະລິກແກັດເນາະ. ລາວນີ້ຈະເປັນລາວແປດກຽວ ຍາວ 35 ຊັງຕີເນາະ ອັນນີ້ເນາະ, ຄວາມເບົາເນາະ ອັນນີ້ເນາະ. ກ້ອງຈະເປັນກ້ອງດິສຄັຟເວີຣີເນາະ ໂຕນີ້ເນາະ, ໂຕມີໄຟໃນເລນເນາະ, ໂຕນີ້ມາໃໝ່ເນາະ ນີ້ເນາະ. ເສັ້ນເລນມັນຈະມີ ໝາຍບວກຈະມີເປັນເລກເນາະ. ດຽວເຮົາຊິບິດໄຟເບິ່ງເນາະ. ອັນນີ້ມີໄຟໃນເລນ ເຫັນແຈ້ງບໍ່? ດຽວນີ້ມີໄຟໃນເລນເນາະ, ເຮົາສາມາດຍິງກາງຄືນໄດ້ ອັນນີ້ນະ. ດຽວນີ້ຄວາມງາມເນາະ, ເກັບສຽງລາວສັ່ງມານີ້ຈະເປັນໂຕດຳເລີຍເນາະ, ໂຕດຳນີ້. ໂຕນີ້ຈະເປັນຂອງໄຊງ່ອນເນາະ, ເບົາແຮງອັນນີ້ນະ. ລູກຄ້າເຄີຍໃຊ້ນີ້ໜ້າຈະຮູ້ເນາະ ເກັບສຽງໂຕນີ້. ຍິງລູກເບີ 2 ນີ້ເນາະ, ຍິງລູກນີ້. ບອກນີ້ຈະເປັນແປດກຽວເດ້, ແປດກຽວນີ້ຍິງລູກໂຕ ຄໍສັ້ນເນາະ, ໂຕນີ້ເນາະ ມັນຈະຖືກດີກວ່າເນາະ. ໂຕຄໍຍາວນີ້ບໍ່ປານໃດ ເພາະວ່າໂຕຄໍຍາວນີ້ທາງປາຍນີ້ມັນຈະນ້ອຍນະ, ມັນຈະນ້ອຍ. ໂຕນີ້ນີ້ເໝາະຍິງກັບ ລາວ 12 ກຽວ, ອັນນີ້ຍິງແປດກຽວຖືກດີກວ່າໂຕນີ້ເນາະ. ເອົາມາແທັກກຸ່ມໃຫ້ລູກຄ້າ 40 ແມັດເນາະ, ໃຫ້ລູກຄ້າທາງຫຼວງພະບາງເນາະ, ກຳລັງຈັດສົ່ງໃຫ້ເນາະ. ລູກຄ້າຄົນໃດສົນໃຈຢາກໄດ້ລຸ້ນລາວສັ້ນນີ້ກະຕິດຕໍ່ມາຫາເນາະ. ໂຕນີ້ນະ ລາວນີ້ຍິງຖືກ 70 ຫາ 80 ແມັດນີ້ເນາະ ລາວໂຕນີ້ນະ. ບ້ານເຮົາແມ່ນບໍ່ຈຳເປັນຍິງຮອດ 100 ປາຍແມັດເນາະ, ຍິງ 60 ແມັດ 50 ແມັດກະໂຕແຮງແລ້ວເນາະ, ຍິງໄກກວ່ານັ້ນກະເກັບນົກບໍ່ໄດ້ແລ້ວເນາະ. ຄົນທີ່ເຂົ້າປ່າເຂົາໜ້າຈະຮູ້ເນາະ. ໂຕນີ້ ບອກນີ້ງາມຫຼາຍເນາະ, ລູກຄ້າຄົນໃດສົນໃຈນະກະຕິດຕໍ່ມາຫາເນາະ, ຕັກຕິໂກມາໃໝ່ເນາະ. ກິບມືໂຕນີ້ມັນຈະໃຫຍ່ເລີຍເນາະ, ຈະໃຫຍ່ລະ ຕ່າງລຸ້ນເກົ່າເລີຍເນາະ. ໂຕນີ້ ລູກຄ້າຄົນໃດສົນໃຈກະຕິດຕໍ່ມາຫາເນາະ, ລາຄາກະບໍ່ໄດ້ແພງຫຼາຍເລີຍເນາະ.